ະບາຍດີທ່ານຜູ້ຊົມ, ຕອນນີ້ບ່າວສັກຈິດກຳລັງເດີນທາງໄປທີ່ສະໜາມບິນເນາະ ໂດຍລົດປະຈຳສະໜາມບິນຕະຫຼາດເຊົ້າ ແມ່ນບໍ່ອ້າຍ? ແມ່ນ. ສະໜາມບິນຕະຫຼາດເຊົ້າເນາະ. ມື້ນີ້ກະເດີນທາງແບບ VIP ເລີຍພີ່ນ້ອງ, ມີແຕ່ຄົນດຽວເລີຍເນາະ. ຫຼັງຈາກທີ່ວ່າບ່າວສັກຈິດກັບມາຈາກປະເທດຫວຽດນາມເນາະ, ເດີນທາງໄປຊາປາ, ຮາໂນ້ຍ, ວິນ, ເກືອລໍເນາະ, ອອກເດີນທາງມາທາງທ່າແຂກນະຄອນພະນົມເນາະ, ແລ້ວກະເດີນທາງຕໍ່ມາຍັງວຽງຈັນເນາະ. ມື້ນີ້ບ່າວສັກຈິດສຳເລັດພາລະກິດ ແລ້ວກະຊິເດີນທາງເມືອຢາມບ້ານພີ່ນ້ອງ, ຫາຍຈາກບ້ານປະມານເດືອນໜຶ່ງ. ຕົວນີ້ເນາະ. ຂອບໃຈເດີລຸງເດີ. ສະໜາມບິນນານາຊາດວັດໄຕແລ້ວ. ຕອນນີ້ບ່າວສັກຈິດກຳລັງຊິແຈກຟຣີ ກະລຸນາເກັບເຄື່ອງຂອງທ່ານໄວ້ໃກ້ກັບຕົວທ່ານ. ຕອນນີ້ບ່າວສັກຈິດກະໄດ້ເຊັກອິນເປັນທີ່ຮຽບຮ້ອຍເນາະ. ເພິ່ນໄດ້ບອກໃຫ້ແຈ້ງໄປຊັ້ນສອງເນາະ, ບ່າວສັກຈິດກຳລັງໄປຊັ້ນສອງ. ກະສະອາດເນາະ, ກະບໍ່ໄດ້ຫຍຸ້ງໄດ້ຍາກຫຍັງ, ມາຖ້າປຶບ ແລ້ວກະເຊັກອິນ ແລ້ວກະໄດ້ປີ້ປຶບ. ຫຼັງຈາກບ່າວສັກຈິດໄດ້ສະແກນ ເພິ່ນກໍບໍ່ໃຫ້ເອົາປະເພດນ້ຳດື່ມເຂົ້າມາເນາະ, ກໍຄືນ້ຳດື່ມສອງຂວດໄດ້ເອົາຖິ້ມໝົດເລີຍ ເພື່ອຄວາມປອດໄພຂອງເຂົາເຈົ້າເນາະ, ເປັນກົດລະບຽບ. ຕອນນີ້ກໍຢູ່ທີ່ອາຄານຜູ້ໂດຍສານເນາະ, ພາຍໃນເນາະ, ພ້ອມຊິເດີນທາງກັບໄຊຍະບູລີພີ່ນ້ອງ. ຕອນນີ້ຮອດເວລາເດີນທາງແລ້ວພີ່ນ້ອງ, ວ່າຈຶ່ງຊິເດີນທາງໄປໄຊຍະບູລີເນາະ. ເປັນຍົນລາວສະກາຍເວ ເຄື່ອງບິນນ້ອຍພີ່ນ້ອງ. ເອົາ ຕອນນີ້ຂີ່ລົດໄປອີກພີ່ນ້ອງ, ໄປໃສເນາະ ໄປຕັ້ງໜ້າເລີຍ. ເພິ່ນກຳລັງກຽມຕ້ອນຮັບເຄື່ອງບິນ, ເຄື່ອງບິນແມ່ນຫຍັງເກາະ? ເຄື່ອງບິນໃຫຍ່ເນາະ, ຈາກຈີນແມ່ນບໍ່? ໂຄແມັກນະ. ເຄື່ອງບິນລາວສະກາຍເວພີ່ນ້ອງ 2A ພີ່ນ້ອງ, ແຖວທີໜຶ່ງທາງໜ້າສຸດ 2A. ອັນນັ້ນຍົນເສດຖີເດ້ນະ, ຍົນສ່ວນຕົວ ເຈັດສ່ວນຕົວພີ່ນ້ອງ. ຖ້າເດີນທາງໂດຍລົດຕູ້ກໍຈະໃຊ້ເວລາປະມານໝົດມື້ພຸ້ນແຫຼະພີ່ນ້ອງ, ຕັ້ງແຕ່ 8 ໂມງເຊົ້າຮອດໄຊຍະບູລີກໍປະມານ 4-5 ໂມງແລງພຸ້ນແຫຼະ, ເນື່ອງຈາກວ່າຖະໜົນຫົນທາງກໍບໍ່ຄ່ອຍສະດວກ, ມີຂຸມມີຫຼຸມຫຼາຍ. ຄ່າໂດຍສານກໍປະມານ 350,000 ເຖິງ 400,000 ພີ່ນ້ອງ, ຕີເປັນເງິນບາດກໍເກືອບປະມານ 800 ບາດ. ຖ້າຂີ່ລົດໄຟຈາກວຽງຈັນໄປຫຼວງພະບາງ ແລ້ວຂີ່ລົດຈາກຫຼວງພະບາງໄປໄຊຍະ ກໍຈະມີຄ່າໃຊ້ຈ່າຍຢູ່ປະມານ 1,000 ບາດ. ແຕ່ນີ້ເນາະ ບ່າວສັກຈິດກໍເດີນທາງດ້ວຍເຄື່ອງບິນເນາະ, ຄ່າໃຊ້ຈ່າຍທັງໝົດປະມານ 1,370 ບາດ, ຖືວ່າໂອເຄເນາະ, ໃຊ້ເວລາໜ້ອຍກວ່າ, ປະຢັດເວລາ ແລ້ວກະຄຸ້ມຄ່າເນາະ, ປະຢັດເງິນອີກ. ການເດີນທາງກໍໃຊ້ເວລາຢູ່ປະມານ 30 ນາທີພີ່ນ້ອງເນາະ, ເພື່ອຊິບິນຂຶ້ນຈາກວຽງຈັນ ກໍຊິເດີນທາງຜ່າແຂວງວຽງຈັນ ກໍຄືເມືອງທຸລະຄົມ, ເມືອງເຟືອງພີ່ນ້ອງ. ບ່າວສັກຈິດຈື່ສັນພູໜ່ວຍນີ້ເນາະ, ກໍຄືພູຜາທອງເນາະ, ເມືອງເຟືອງ ກ່ອນຊິຮອດໄຊຍະບູລີເນາະ. ບ່າວຈື່ສະພາບນີ້ແຫຼະ ຄືຜາທອງພີ່ນ້ອງ, ເຊິ່ງເປັນຜາທີ່ຢູ່ເມືອງເຟືອງນະ. ຫຼັງຈາກນັ້ນກະ ງກໍຈະເຫັນວິວແມ່ນ້ຳຂອງເນາະ ແລະ ພໍມາຮອດເຂດແຂວງໄຊຍະບູລີພີ່ນ້ອງ ແມ່ນຄືເຂດເມືອງປາກລາຍເນາະ ກໍຈະເຫັນການທຳສວນຫຍັງຫຼາຍເນາະ ແຕ່ພໍແລນດິ້ງອອກມາພາບກະສວຍງາມເນາະ. ສຳລັບຄລິບນີ້ກໍຊິມີເທົ່ານີ້ ຂອບຄຸນ ຂອບຄຸນທີ່ຕິດຕາມພີ່ນ້ອງ. ໃຊ້ເວລາເດີນທາງປະມານ 30 ນາທີພີ່ນ້ອງ ໄຊຍະວຽງຈັນເນາະ ໃນທີ່ສຸດກໍເດີນທາງມາຮອດເນາະ. ຕອນນີ້ສາວໂຄມາຮັບແລ້ວພີ່ນ້ອງ.